ແນ່ນອນທຸກຄົນເນາະ ໃນການທີ່ເຮົາເຂົ້າມາລົງທຶນເນາະ ສິ່ງທີ່ເຮົາຫວັງເນາະ ກະຄືຢາກໄດ້ກຳໄລທຸກຄົນເນາະ ຢາກຫາເງິນໄດ້ເນາະ. ຖ້າວ່າເຮົາຂາດການສຶກສາເນາະ ຂາດການຮຽນຮູ້ ຂາດການຝຶກຝົນແລ້ວນີ້ ເຮົາຈະບໍ່ເກັ່ງເນາະ ອັນນີ້ເວົ້າຕົງໆທຸກຄົນເນາະ. ຖ້າວ່າເຂົ້າມາແລ້ວ ໂອ້ ຄິດວ່າການເທຣດມັນງ່າຍເນາະ ບໍ່ຕ້ອງສຶກສາອີ່ຫຍັງຫຼາຍເນາະ ເຕີມເງິນເຂົ້າມາລົງທຶນນີ້ ມີໂອກາດທີ່ຈະຕິດລົບເນາະ ເກືອບທີ່ວ່າຕິດລົບເລີຍແຫຼະເນາະ ເກືອບທີ່ວ່າຈະຕິດລົບເລີຍແຫຼະເນາະ ຖ້າວ່າຍັງເປັນແບບນັ້ນທຸກຄົນເນາະ. ຖ້າงั้ນກະມາເນາະ ເຮົາກະເຂົ້າມາຮ່ວມສຶກສາ ຮ່ວມວິເຄາະການນຳກັນເນາະ. ຖ້າວ່າຂ້ອຍເທຣດເສຍໃນຮອບນີ້ ທຸກຄົນກະເອົາເປັນບົດຮຽນ ຂ້ອຍເທຣດໄດ້ ທຸກຄົນຕ້ອງເບິ່ງວ່າຂ້ອຍວິເຄາະຈາກຕົວໃດເນາະ ນຳໃຊ້ເຕັກນິກຕົວໃດ ເດີນເງິນແບບໃດເນາະ ທຸກສິ່ງທຸກຢ່າງມັນເອົາເປັນບົດຮຽນໄດ້ເບິດທຸກຄົນເນາະ. ຄືແນ່ນອນທຸກຄົນເນາະ ຂ້ອຍເອງກະເທຣດຍັງມີໄດ້ມີເສຍເນາະ ເຖິງແມ່ນວ່າຈະມີປະສົບການເທຣດມາດົນແລ້ວເນາະ ແຕ່ວ່າຍັງມີໄດ້ມີເສຍເນາະ ອັນນີ້ມັນປາສະຈາກບໍ່ໄດ້ເນາະ ຄວາມຜິດພາດທຸກຄົນເນາະ. ມື້ນີ້ເຮົາອາດຈະຜິດພາດແດ່ເນາະ ແຕ່ວ່າຫຼັກໆກໍຕ້ອງເບິ່ງເນາະ ເຮົາຜິດພາດຈາກຫຍັງເນາະ ບໍ່ແມ່ນວ່າຜິດພາດອີກເນາະ ຜິດພາດຊ້ຳແລ້ວຊ້ຳເກົ່າເນາະ ຢູ່ບ່ອນເກົ່າຫັ້ນກໍບໍ່ເອົາທຸກຄົນເນາະ. ໂອເຄ ມາ ຖ້າงั้ນກະມາເລີ່ມວິເຄາະການນຳກັນເລີຍເນາະ. ສຳລັບຮອບນີ້ເນາະ ຂ້ອຍເອົາຕົ້ນທຶນມາ 333 ຫຼຽນເດີ ຕັ້ງເປົ້າວ່າຢາກໄດ້ກຳໄລຈັກ 50 ຫຼຽນຊະເນາະ ຢ່າງໜ້ອຍກໍໄດ້ 50 ຫຼຽນຊະໃນຮອບນີ້ເນາະ. ຕອນນີ້ນີ້ຢູ່ກັບກາບຊຸຍທຸກຄົນເນາະ ຫຼຽນຊຸຍເນາະ ໂອເຄ ເປັນແນວໂນ້ມຂາຂຶ້ນຄ່ອນຂ້າງທີ່ຈະງາມເລີຍເນາະ. ດຽວເບິ່ງບິດຄອຍເນາະ BTC ຂອງເຮົານີ້ ກະເປັນແນວໂນ້ມຂາຂຶ້ນຄືກັນທຸກຄົນເນາະ ເປັນແນວໂນ້ມຂາຂຶ້ນຄືກັນເນາະ ສ່ວນຫຼາຍແລ້ວຈະເປັນຂາຂຶ້ນເນາະ. ອີທີຣຽມ ໂອເຄ ອີທີຣຽມກໍຂຶ້ນຄືກັນເນາະ. ໂອເຄ ບໍ່ແມ່ນ ເມື່ອກີ້ນີ້ດອດຄອຍທຸກຄົນເນາະ ໂອ້ຍ ເບິ່ງກະຜິດເນາະ. ອັນນີ້ອີທີຣຽມທຸກຄົນເນາະ ອີທີຣຽມກໍຂາຂຶ້ນເນາະ ແຕ່ວ່າຂ້ອຍຈະມາເທຣດກາບຊຸຍເດີທຸກຄົນເດີ ຮອບນີ້ເດີ. ດຽວເບິ່ງນຳກັນເນາະ ຖ້າສຳລັບກາບຊຸຍນີ້ເນາະ ການເຄື່ອນທີ່ຂອງແທ່ງທຽນນີ້ ມີໂອກາດທີ່ຈະນຳໃຊ້ໄດ້ຜົນຢູ່ ຫຼືວ່ານຳໃຊ້ບໍ່ໄດ້ຜົນທຸກຄົນເນາະ. ໂອເຄ ດຽວມາເລີ່ມເລີຍເນາະ ທີມງານທີ່ວ່າເຂົ້າມາຮ່ວມກະຕາມໄດ້ສວນໄດ້ທຸກຄົນເນາະ. ເຂົ້າມາກະບໍ່ໄດ້ໝາຍຄວາມວ່າຈະເທຣດຕາມທຸກໝາຍເນາະ ບໍ່ເນາະ ວິເຄາະໄປນຳກັນເດີ ໝັ້ນໃຈໃນຕົນເອງ ບໍລິຫານຕົ້ນທຶນຂອງຕົວເອງໃຫ້ເປັນເນາະ ຕັ້ງເປົ້າໄດ້ເປົ້າເສຍຄັກແນ່. ໂອເຄ ອອເດີແລກຈະໄປຢູ່ທີ່ 11 ຫຼຽນເນາະ. ໂອເຄ ຊື້ຂຶ້ນໄປເດີທຸກຄົນເດີ ອອເດີນີ້ຕາມຊື້ກ່ອນເນາະ ຕາມຊື້ກ່ອນ ຕາມຊື້ ຊື້ ຊື້ ຊື້. ມັນຍັງເປັນແນວໂນ້ມຂາຂຶ້ນທຸກຄົນເນາະ ມັນຍັງເປັນແນວໂນ້ມຂາຂຶ້ນເນາະ. ສອງເສັ້ນໂຕນີ້ຕັດກັນເນາະ ແລ້ວກໍຂະໜານຂຶ້ນໄປແບບຊີ້ເນາະ. ດຽວຂໍຕາມຊື້ກ່ອນທຸກຄົນເນາະ ກາບຊຸຍເນາະ. ຕອນນີ້ກໍຂຶ້ນງາມເລີຍແຫຼະເນາະ ມັນເປັນແນວໂນ້ມຂາຂຶ້ນເນາະ ມັນເປັນເທຣນຂາຂຶ້ນ ເຮົາກໍຄວນທີ່ຈະເທຣດຕາມເທຣນທຸກຄົນເນາະ ສວນບໍ່ໄດ້ເນາະ. ມື້ວານນີ້ ປ້າ ສວນເທຣນເນາະ ພາດຮອດສີ່ໄມ້ເນາະ ຕາມໄມ້ສີ່ໄມ້ເນາະ ເຮັດໃຫ້ ໂອ້ ຄູນເງິນທຸກຄົນເນາະ. ແມ່ນຢູ່ພາດ ແຕ່ວ່າອາໄສໃນການຄູນເງິນ ແຕ່ເນາະ ເຮົາມີງົບໜ້ອຍເດ້ ເຮົາຕ້ອງເທຣດໃຫ້ມີອັດຕາການຊະນະເນາະ ຢ່າໃຫ້ມັນພາດຫຼາຍໄມ້ເນາະ. ຖ້າວ່າພາດຫຼາຍໄມ້ແລ້ວ ເຮົາຈະຕິດລົບທຸກຄົນເນາະ. ໂອເຄ ໄມ້ແລກແຮງໝານເນາະ ວິນໄປທຸກຄົນເນາະ. ໂອເຄ ມາ ໄມ້ທີສອງກໍປັບເງິນເປັນ 11 ຫຼຽນເນາະ. ອອເດີນີ້ກໍເປັນແນວໂນ້ມຂາຂຶ້ນຢູ່ທຸກຄົນເນາະ. ໂອເຄ ຕາມຊື້ອີກໄມ້ໜຶ່ງ ມາ ຕາມຊື້ອີກກ່ອນ ຕາມຊື້ ຕາມຊື້ ຕາມຊື້. ທຸກຄົນເນາະ ດຽວຂ້ອຍຈະຂໍຕາມຊື້ຂຶ້ນໄປເນາະ ຈົນກວ່າສອງເສັ້ນໂຕນີ້ເນາະ ມັນເລີ່ມທີ່ຈະຫ່າງອອກຈາກກັນເນາະ ເລີ່ມມີແຮງຂາຍເຂົ້າມາແຊກລະ ຈະເລີ່ມຕາມຂາຍເນາະ. ແຕ່ວ່າຕອນນີ້ນີ້ຕາມຊື້ຂຶ້ນໄປກ່ອນອີກໄມ້ໜຶ່ງເນາະ. ທີ່ຈິງອອເດີນີ້ກະມັກຂາຍແລ້ວເນາະ ແຮງຂາຍນີ້ເລີ່ມເຂົ້າມາແຊກເນາະ ຍັງບໍ່ກ້າສວນມັນປານໃດເນາະ ຍັງບໍ່ກ້າສວນມັນປານໃດ. ຂຶ້ນໄດ້ບໍ່? ໂອ້ ນິ່ງເນາະ. ໂອ້ ລົງມາສອງແທ່ງທຽນແດງເນາະ. ອຶບ ໂອ້ ບໍ່ທັນ. ໂອເຄ ໄມ້ທີສອງພາດໄປທຸກຄົນເນາະ ໄມ້ທີສອງພາດໄປເດີ. ໂອເຄ ບໍ່ເປັນຫຍັງເນາະ ປັບເງິນໄປຕໍ່ເນາະ ສະແດງວ່າມັນອາດຈະຂຶ້ນໄປສູງແລ້ວເນາະ ມັນອາດຈະລົງມາແດງໄດ້ລະ. ໂອເຄ ມາຄູນເງິນເນາະ ປັບເງິນຂຶ້ນໄປເນາະ ການເດີນເງິນ ໄປ 11 ຫຼຽນພາດເນາະ ໄປ 22 ເນາະ ໄປຈະຄູນສອງໄປເລີຍເນາະ. ມາທຸກຄົນເນາະ ອອເດີນີ້ຂໍຂາຍບາດໜຶ່ງ ມາທຸກຄົນເນາະ ຂໍຕາມຂາຍເດີ ອອເດີນີ້ຂາຍລົງມາກ່ອນເນາະ. ຢ້ານ ອ້າວ ຂຶ້ນໄປຂຽວຊ້ຳ. ອອເດີນີ້ເນາະ ທີ່ຈິງແລ້ວສາມແທ່ງທຽນແດງນີ້ ຂ້ອຍນີ້ມັກຊື້ເລີຍແຫຼະເນາະ. ແຕ່ວ່າຢ້ານມັນລົງມາສີເນາະທຸກຄົນເນາະ ຢ້ານມັນລົງມາສີແດງເນາະ ເຫັນບໍ່? ໂຕນີ້ມັນຂຶ້ນໄປເນາະ ສີຂຽວ ບາດນັ້ນ ໂອ້ ບໍ່ລົງມາເລີຍທຸກຄົນເນາະ ປາດໂຕ. ອ້າວເນາະ ສວນເລີຍເນາະ ສາມແທ່ງທຽນແດງ ປົກກະຕິເຮົາຈະຊື້ເນາະ. ໂອ້ ເສຍດາຍເວີຍ ໄມ້ນີ້ບໍ່ໜ້າພາດເນາະ. ໂອເຄ ເລີ່ມຈັບຈຸດຕະຫຼາດໄປເທື່ອລະຂັ້ນເນາະທຸກຄົນເນາະ. ກຣາຟແຕ່ລະຊ່ວງມັນກະບໍ່ຄືກັນ ຄືເວົ້າເນາະ ເຮົາກະເຂົ້າໄປເທຣດກະພະຍາຍາມຈັບຈຸດມັນໃຫ້ໄດ້ເນາະ ກຣາຟມັນເປັນຮູບແບບແບບໃດ. ໂອເຄ ປັບເງິນເນາະ ໄປ 44 ບາດນີ້ເນາະ. ມາ ຖ້າວ່າອໍເດີນີ້ທຸກຄົນເນາະ ຈົ່ງໃສ່ໄວ້ຍາວແບບນີ້ ຄ່ອຍຂາຍອີກໄມ້ໜຶ່ງເດີ. ຂາຍເນາະ ອໍເດີນີ້ ຖ້າວ່າມັນຈົ່ງໃສ່ຍາວໆແບບນີ້ເດີ ມີໂອກາດທີ່ຈະລົງມາເກັບໄສ້ໄດ້ທຸກຄົນເນາະ ມີໂອກາດທີ່ຈະລົງມາເກັບໄສ້ໄດ້ ຖ້າວ່າມັນຍັງບໍ່ເປັນເທຣນຂາຂຶ້ນຕໍ່ນີ້ໄດ້ເນາະ. ມາລຸ້ນມານຳກັນເດີເນາະ ເຊື່ອໝັ້ນວ່າມີໂອກາດທີ່ຈະລົງມາເກັບເອົາແທ່ງທຽນໃນໄສ້ໄດ້ເນາະ. ລົງມາລູກ ລົງມາ. ໂອ້ຍ ຂຶ້ນໄປຕໍ່ຊ້ຳ. ໂອ້ຍເນາະທຸກຄົນເນາະ ໂອ້ ເປັນແທ່ງທຽນສະຫຼັບເນາະ. ໂອ້ຍ ບໍ່ໄດ້ທຸກຄົນເນາະ ປາດໂຕ ພາດໄປສາມໄມ້ເນາະ ວິນແຕ່ໄມ້ແລກ. ໂອ້ຍເນາະ ພາດໄປສາມໄມ້ແລ້ວເດີທຸກຄົນເດີເນາະ. ກະ ໂອ້ ເສຍດາຍເນາະ ຄິດວ່າມັນລົງມາແລ້ວເນາະ ມັນ ໂອ້ ເປັນແທ່ງທຽນສະຫຼັບເນາະ. ເຮົາຕາມເນັດວອລຸ່ມນີ້ ມີໂອກາດເລີຍເນາະ ຂຽວມານີ້. ໂອເຄ ບໍ່ເປັນຫຍັງ ງົບເຮົາຍັງມີຢູ່ເນາະ. ໂອເຄ ໄມ້ນີ້ຜ່ານກ່ອນເດີທຸກຄົນເດີເນາະ ຜ່ານກ່ອນ. ມັກຂາຍຂະໜາດເນາະ ແຕ່ວ່າຂໍຜ່ານເດີ ອໍເດີນີ້. ເຮົາຂາຍໄປນີ້ສອງໄມ້ແລ້ວບໍ່ວິນເນາະ ທີ່ທຳອິດຊື້ໄປເນາະ ຊື້ໄປມັນລົງມາແດງ ຂາຍໄປ ມັນຂຶ້ນຂຽວສອງໄມ້ເນາະ. ໄມ້ນີ້ນີ້ຢາກຕາມຂາຍໃຫ້ສຸດເນາະ ແຕ່ວ່າເບິ່ງກ່ອນເດີ. ໂອ້ຍ ໄມ້ບໍ່ໄດ້ອອກ ເຈັບໃຈທຸກຄົນເນາະ. ນີ້ແຫຼະທຸກຄົນເນາະ ໃນເມື່ອເຮົາໄດ້ໄປແລ້ວເນາະ ແຕ່ວ່າເຮົາຕາມບໍ່ສຸດເນາະ. ໂອ້ ເສຍດາຍເລີຍເນາະ. ມາ ຄູນເງິນເນາະ ມາ ລໍຈັງຫວະໄມ້. ໂອ້ ໄມ້ນີ້ລົງມາແດງເນາະ. ໂອ້ ໂຄດເສຍດາຍເລີຍ. 88 ຊະເນາະ. ເພາະວ່າໄປ 11 ຫຼຽນບໍ່ວິນ 22 ຫຼຽນບໍ່ວິນ 44 ຫຼຽນບໍ່ວິນທຸກຄົນເນາະ. ຖ້າວ່າຕິດລົບໄປ 300 ນີ້ ໂອ້ ເຮົາຕ້ອງໄດ້ພັກເດ້ເນາະ. ໂອເຄ ມາ ອໍເດີນີ້ 88 ຫຼຽນເນາະ. ໂອເຄທຸກຄົນເນາະ ມາ ອໍເດີນີ້ນີ້ ໂອເຄ ຂາຍເລີຍ ຂາຍເລີຍ ອໍເດີນີ້ ມາ ຕາມຂາຍລົງມາ. ມີໂອກາດທີ່ຈະລົງມາສີແດງໄດ້ແຫຼະບາດນີ້ເນາະ ມີໂອກາດທຸກຄົນເນາະ ໃຊ້ຄຳວ່າມີໂອກາດເນາະ ເພາະວ່າແຮງຂາຍນີ້ໄທລົງມາລະເນາະ. ງາມເລີຍແຫຼະເນາະ ມາ ງາມເລີຍແຫຼະ ມັນຕ້ອງລົງມາແດງເຮົາໄດ້ລະ. ໂອ້ ທຸກຄົນເນາະ ມາລຸ້ນມານຳກັນ ລົງມາຍາວຂະໜາດ. ໂອເຄ ເຮີ້ຍໆໆ ຢ່າສະວິງລູກ. ອໍ ຂຶ້ນຂຽວເສີຍ ລົງມາໄດ້ບໍ່? ໂອ້ ທຸກຄົນເນາະ ສາມແທ່ງທຽນແດງ. ໂອ້ ຂຶ້ນຂຽວເສີຍເນາະ. ໂອ້ຍ ພາດໄປຮອດສີ່ໄມ້. ປະ ກາບວັນເສົານີ້ ຈັບຈຸດຍາກຂະໜາດທຸກຄົນເນາະ. ຈັ່ງຊີ້ແຫຼະ ຂ້ອຍຈັ່ງບໍ່ມີກຳໄລມື້ນີ້ເນາະ. ໂອ້ຍ ມາທຸກຄົນເນາະ ຄູນເງິນອີກເນາະ ຄູນເງິນອີກເນາະ. ມາ ໄມ້ນີ້ໄມ້ທີຫ້າເນາະ. ໂອເຄ ຕາມຂາຍເລີຍ ຂາຍ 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 ຕາມຂາຍເລີຍເນາະ ຕາມຂາຍເລີຍ. ຈົ່ງໃສ່ໄວ້ຍາວຈັ່ງຊີ້ນີ້ ມັນຕ້ອງລົງມາເກັບເອົາໄສ້ມັນໄດ້ລະທຸກຄົນເນາະ. ໂອ້ຍເນາະ ຄິດວ່າຈະປິດແດງໃຫ້ໄດ້ ອໍເດີເມື່ອກີ້ນີ້ເນາະ ຂຶ້ນເສີຍເນາະ. ອ້າວ ໂອ້ ອໍເດີນີ້ກໍຂຶ້ນໄປທຸກຄົນເນາະ. ບໍ່ວ່າຕິ ເອົາງົບມາໜ້ອຍນີ້ ໜ້າຈະຕ້ອງໄດ້ຈົກງົບອອກມາອີກລະທຸກຄົນເນາະ. ເອົາວ່າບໍ່ວິນນີ້ໄດ໋ ລົງມາໄດ້ບໍ່? ໂອເຄ ສາມ ສອງ ໜຶ່ງ ໂອເຄ ວິນ. ໂອ້ ທຸກຄົນເນາະ ມາວິນໄມ້ທີຫ້າເນາະ. ປາດໂທ້ ເຫຼືອໃຈ ຈັບຈຸດຍາກອີ່ຫຼີທຸກຄົນເນາະ. ໂອເຄ ບໍ່ເປັນຫຍັງ ມາ ເລີ່ມໃໝ່ ເລີ່ມເກັບເອົາໃໝ່ເນາະ. ໂອ້ ຄິດວ່າເນາະ ມັນຈະລົງມາລະແທ່ງທຽນນີ້. ໂອ້ ສະແດງວ່າແນ່ນອນທຸກຄົນເນາະ ກາບຊ່ວງນີ້ນີ້ ສຳລັບເທັກນິກ ບາງເທັກນິກມັນກະນຳໃຊ້ບໍ່ໄດ້ທຸກຄົນເນາະ. ມັນບໍ່ຄືກາບໃນມື້ວັນຈັນຫາວັນສຸກທຸກຄົນເນາະ. ມື້ວັນເສົານີ້ກາບມັນຈະປ່ຽນເນາະ. ຕາມທີ່ສັງເກດເບິ່ງຫຼາຍໆເດ້ ບາງຄົນນີ້ອາດຈະເທຣດໄດ້ກຳໄລເນາະ ໃນການນຳໃຊ້ເທັກນິກທີ່ ເທຣດມາຕັ້ງແຕ່ວັນຈັນຈົນຮອດວັນສຸກນີ້ມີກຳໄລເນາະ, ບາງເທື່ອນີ້ອາດຈະໄປເສຍໃຫ້ມື້ວັນເສົາກໍມີເນາະ. ຖ້າງານທຸກຄົນກໍຕ້ອງສັງເກດເບິ່ງດີໆ ທຸກຄົນເນາະ, ວັນເສົາວັນທິດນີ້ອັນຕະລາຍເນາະ, ອັນຕະລາຍເລີຍແຫຼະເນາະ, ມັນບໍ່ຢາກຄືທີ່ຜ່ານມາປານໃດເນາະ. ໂອເຄ ມາ ບໍ່ເປັນຫຍັງ ມາ. ໂອ້ ມີກຳໄລຢູ່ບໍ່ນີ້? ກຳໄລ 35 ຫຼຽນທຸກຄົນເນາະ. ປ້າ ໂອເຄ ມາ ດຽວໄປຕໍ່ ໄປຕໍ່ ໄປຕໍ່ເດີ. ຫາກໍໄດ້ກຳໄລມາ 5 ຫຼຽນຕິບໍ່ເນາະ? ບໍ່ເນາະ 33 ເນາະ. ໂອເຄ ໂອ້ 47 ເນາະ, ກຳໄລມາ 14 ຫຼຽນແລ້ວເນາະ, ກຳໄລມາ 14 ຫຼຽນແລ້ວ. ໂອເຄ ມາ ອໍເດີນີ້ທຸກຄົນເນາະ, ອໍເດີນີ້ຕາມຂາຍເດີ ຕາມຂາຍ, ອໍເດີນີ້ຕາມຂາຍ ຂາຍເດີ ຂາຍ ຂາຍ. ມາລຸ້ນມານຳກັນທຸກຄົນເນາະ. ສາເຫດທີ່ວ່າກົດຂາຍໃນອໍເດີນີ້ເດີທຸກຄົນເດີເນາະ, ຕອນນີ້ນີ້ສັງເກດເບິ່ງມັນເປັນຄູ່ເນາະ, ແດງມາສອງ ຂຽວສອງເນາະ ແລະ ແທ່ງທຽນນີ້ເປັນແດງເນາະ. ມາ ມັນຕ້ອງເປັນຄູ່ໄດ້ລະເນາະ, ແດງສອງ ຂຽວສອງ. ໂອເຄ ຕົວນີ້ຕ້ອງປິດແດງໄດ້, ຕ້ອງເປັນສອງແດງທຸກຄົນເນາະ. ໂອເຄ ມາ ມາລຸ້ນມານຳກັນເນາະ, ດີດຂຶ້ນຕອນທ້າຍບໍ່ເອົາເນາະ. ນິ່ງໄວ້ລູກ ນິ່ງໄວ້ ນິ່ງໄວ້ ນິ່ງໄວ້, ແດງກ່ອນ ແດງກ່ອນ. ໂອເຄ ວິນ. ປັບເງິນໄປຕໍ່ທຸກຄົນເນາະ, ເຮົາຕ້ອງໃຈເຢັນໆເນາະ, ຕ້ອງໃຈເຢັນໆ, ເຖິງແມ່ນວ່າອາກາດຈະຮ້ອນກໍຕາມເນາະ, ຕ້ອງໃຈເຢັນໆ, ຄ່ອຍວິເຄາະກາບໄປເນາະ. ເຮົາກໍຕັ້ງເປົ້າໝາຍບໍ່ສູງປານໃດເນາະ, ໄດ້ຕາມເປົ້າເຮົາກໍພັກ. ໂອເຄ ກຳໄລມາ 25 ຫຼຽນເນາະ. ໂອເຄ ເອົາ ອໍເດີນີ້ທຸກຄົນເນາະ. ໂອເຄ ຂໍຊື້ເດີ ບາດນີ້ເດີທຸກຄົນເດີ, ຕາມຊື້ເດີ. ມາ ສາມແທ່ງທຽນແດງນີ້ມັນຈະເປັນຈັ່ງໃດເກາະ? ທຸກຄົນສັງເກດເບິ່ງທີ່ຜ່ານມາເດີ, ສາມແດງຂຽວໜຶ່ງ, ໂຕນີ້ສາມແດງຂຽວໜຶ່ງ, ໂຕນີ້ລົງມາສາມແດງ, ຂ້ອຍຊື້ເລີຍເນາະ. ຂ້ອຍຊື້ເລີຍ, ລົງໄປສີ່ຂຽວນີ້ ປະ ບໍ່ແມ່ນ ລົງໄປສີ່ແດງທຸກຄົນເນາະ, ເວົ້າຜິດເນາະ. ຕາມຕະຫຼາດທີ່ຜ່ານມາທຸກຄົນເນາະ, ສາມແທ່ງທຽນແດງເນາະ, ມັນຕ້ອງພັກໂຕຂຽວໃຫ້ເຮົາໄດ້ເນາະ. ໂອເຄ ມາ ນິ່ງໄວ້ເດີ ນິ່ງໄວ້ເດີລູກ ນິ່ງໄວ້. ໂອເຄ ສາມ ສອງ ໜຶ່ງ ສາມ ສອງ ໜຶ່ງ. ໂອເຄ ວິນ ທຸກຄົນເນາະ, ວິນ ວິນ ວິນ. ໂອ້ ໄດ້ຜົນຂະໜາດທຸກຄົນເນາະ, ສາມແດງຂຽວໜຶ່ງເນາະ, ໂຕນີ້ສາມແດງຂຽວໜຶ່ງ, ໂຕນີ້ສາມແດງຂຽວໜຶ່ງເນາະ. ໂອ້ ຖືວ່າໄດ້ຜົນຂະໜາດເນາະ ສຳລັບມື້ນີ້ເນາະ, ເປັນເທັກນິກຮູບແບບການວິເຄາະອີກຮູບແບບໜຶ່ງທຸກຄົນເນາະ, ລອງເອົາໄປນຳໃຊ້ເບິ່ງເດີເນາະ. ໄປຕໍ່ທຸກຄົນເນາະ, ເຮົາມີກຳໄລແລ້ວກໍໄປຕໍ່ເນາະ. ໄປຕໍ່ເດີ ໄປຕໍ່. ໂອເຄ ມາ ອໍເດີນີ້ທຸກຄົນເນາະ, ອໍເດີນີ້ຂາຍເດີ, ອໍເດີນີ້ຂາຍ ຂາຍ. ເອີ້ນສາແດ່ທຸກຄົນເນາະ, ເອີ້ນສາແດ່ ເອີ້ນສາແດ່. ແຕ່ວ່າອໍເດີນີ້ກະສັງເກດເບິ່ງນີ້ມີໂອກາດເປັນຄືທີ່ຜ່ານມາໄດ້ເນາະ, ໂຕນີ້ສາມແດງເນາະ ຂຽວໜຶ່ງ ແລ້ວກໍລົງມາສອງແດງເນາະ, ແຕ່ມັນເລີ່ມທີ່ຈະກັບໂຕເປັນເທຣນຂາລົງແລ້ວທຸກຄົນເນາະ. ສັງເກດເບິ່ງແນວໂນ້ມຂອງມັນເດີເນາະ, ເຫັນບໍ່? ມັນຂຶ້ນ ຂຶ້ນໄປ ຂຶ້ນໄປ ແລ້ວກໍໄຊເວໜ້ອຍໜຶ່ງເນາະ, ແລ້ວກໍເລີ່ມໂກ່ງໆລົງມາແລ້ວເນາະ. ເລີ່ມທີ່ຈະເປັນແນວໂນ້ມຂາລົງທຸກຄົນເນາະ. ໂອເຄ ວິນງາມໆ. ນີ້ເລີ່ມລະ ເລີ່ມຈັບຈຸດໄດ້ແລ້ວເນາະ. ໂອເຄ ວິນມາສີ່ໄມ້ເນາະ, ພາດໄປສີ່ໄມ້ ກ່ອນໜ້າວິນມາສີ່ໄມ້ເນາະ. ໂອເຄ ປັບເງິນໄປຕໍ່ເນາະ, ປັບເງິນໄປຕໍ່. ໂອເຄ ມາ ມາລຸ້ນໄປນຳກັນເນາະ ອໍເດີນີ້ທຸກຄົນເນາະ. ໂອ້ ອາດຈະພັກໂຕຂຽວແລ້ວລົງແດງຕໍ່ໄດ້. ໂອເຄ ຂາຍ ມາ ຂາຍເລີຍ ອໍເດີນີ້ຕາມຂາຍ. ຖ້າວ່າມັນເປັນແນວໂນ້ມຂາລົງທຸກຄົນເນາະ, ມັນເປັນຂາລົງອີ່ຫຼີນີ້ ຖ້າວ່າມັນພັກໂຕຂຽວໜຶ່ງຈັ່ງຊີ້ເນາະ, ມັນຕ້ອງລົງແດງຕໍ່. ມັນຕ້ອງລົງແດງຕໍ່ເນາະ, ເຊື່ອໝັ້ນເນາະ. ມາລຸ້ນໄປນຳກັນເນາະ ວ່າມັນຈະພັກໂຕແລ້ວລົງມາແດງຕໍ່ບໍ່ ຫຼືວ່າຈະຂຶ້ນໄປສອງຂຽວ. ໂອ້ ອໍເດີນີ້ ໂອ້ຍ ຂຶ້ນຂຽວຍາວແທ້. ລົງມາໄດ້ບໍ່? ໂອ້ ທຸກຄົນເນາະ ບໍ່ໄດ້ຫ້າມໃຫ້ຕິດຊ້ຳ. ໂອ້ ເສຍດາຍ. ຂຶ້ນຂຽວ ລົງມາ ອຸບ ໂອ້ຍ ບໍ່ທັນ. ພັກໂຕສອງຂຽວທຸກຄົນເນາະ, ມັນຍັງຕັດກັນກະບໍ່ຫ່າງອອກຈາກກັນປານໃດເນາະ. ໂອ້ ສອງຂຽວເນາະ. ໂອເຄ ພາດໄປ ພາດໄປເນາະ. ໂອເຄ ຫ້າມໃຫ້ຕິດ ເຮົາກໍເອົາໄປແລ້ວເນາະ. ໂອເຄ ມາທຸກຄົນເນາະ, ປັບເງິນໄປຕໍ່ ປັບເງິນໄປຕໍ່. 22 ຫຼຽນ. ອໍເດີນີ້ຂາຍອີກ ມາ ຕາມຂາຍ ຕາມຂາຍເລີຍ ຕາມຂາຍ ຕາມຂາຍ ຕາມຂາຍ. ຖ້າວ່າມັນບໍ່ເປັນໄຊເວເນາະ, ຖ້າວ່າມັນບໍ່ກັບໂຕຂຶ້ນໄປຂຽວທຸກຄົນເນາະ, ອໍເດີນີ້ນີ້ມັນຕ້ອງເປັນແດງເນາະ, ເປັນແນວໂນ້ມຂາລົງລະເນາະ, ເສັ້ນໂຕນີ້ຕັດລົງມາລະເນາະ. ມາລຸ້ນເບິ່ງນຳກັນເດີວ່າມັນຈະລົງມາຫາຖານທີ່ເປັນແນວຮັບເກົ່າມັນໄດ້ບໍ່ເນາະ ຫຼືວ່າມັນຈະໄຊເວຢູ່ໂຊນນີ້ແລ້ວກັບຂຶ້ນໄປເນາະ. ອັນນີ້ເຮົາກໍຕ້ອງມາວັດກັນອີກເທື່ອໜຶ່ງເນາະ. ມາ ຕ້ອງລົງມາແດງໄດ້ລະ. ສອງແດງສອງຂຽວເນາະ. ໂອ້ ອໍເດີນີ້ ໂອ້ ເປັນສອງແດງສອງຂຽວທຸກຄົນເນາະ. ໂອເຄ ອຸ້ຍ ເນາະ ເປັນຄູ່ ເປັນຄູ່ ໄດ້ຢູ່ ໄດ້ຢູ່ ໄດ້ຢູ່. ໂອເຄ ປັບເງິນໄປຕໍ່ທຸກຄົນເນາະ ປັບເງິນໄປຕໍ່ ປັບເງິນໄປຕໍ່ເດີ. ເປັນແນວໂນ້ມຂາລົງທຸກຄົນເນາະ ເປັນແນວໂນ້ມຂາລົງເນາະ. ມາ ຖ້າงั้ນກະ ໂອ້ ຍັງມັກຂາຍເດ້ທຸກຄົນເນາະ. ໂອ້ ສາມແດງທຸກຄົນເນາະ. ມາ ພິສູດອີກເທື່ອໜຶ່ງ ສາມແດງ ຂຽວໜຶ່ງ ຊື້ເລີຍ ຊື້ເລີຍ. ມາ ມາລຸ້ນເບິ່ງນຳກັນເດີທຸກຄົນເດີເນາະ. ຕອນນີ້ນີ້ ທີ່ຈິງທຸກຄົນເນາະ ທີ່ຈິງແລ້ວນີ້ຂ້ອຍມັກຂາຍເນາະ ເພາະວ່າເປັນແນວໂນ້ມຂາລົງລົງມາແລ້ວເນາະ ຄິດວ່າມັນຈະລົງມາແດງໄດ້ ແຕ່ວ່າມັນເກີດມາເປັນສາມແທ່ງທຽນເນາະ ສາມແທ່ງທຽນແດງທຸກຄົນເນາະ. ຕາມທີ່ເຮົາສັງເກດເບິ່ງເລີຍທຸກຄົນເນາະ ຕາມທີ່ເຮົາສັງເກດເບິ່ງເລີຍເດີເນາະ. ໂອ້ ຄ່ອນຂ້າງທີ່ຈະໄດ້ຜົນເລີຍທຸກຄົນເນາະ. ມາ ສາມແດງຂຽວໜຶ່ງ ສາມແດງຂຽວໜຶ່ງ. ໂອເຄ ປາ ທຸກຄົນເນາະ ອັດຕາການຊະນະສູງຂະໜາດເນາະ ສຳລັບສາມແທ່ງທຽນແດງ ແລະ ຂຽວໜຶ່ງ ເຫັນບໍ່ທຸກຄົນເນາະ. ມັນເກີດມາເທື່ອທີໜຶ່ງໂຕນີ້ເນາະ ເຮົານັບເລີຍເນາະ ວິນເນາະ ເກີດມາໂຕນີ້ວິນເນາະ ສາມແດງຂຽວໜຶ່ງວິນເນາະ ສາມແດງຂຽວໜຶ່ງເນາະ ສີ່ເທື່ອທຸກຄົນເນາະ ວິນທຸກໄມ້ເນາະ. ປາ ສຸດຍອດຫຼາຍທຸກຄົນເນາະ ສຸດຍອດຫຼາຍສຳລັບເທັກນິກນີ້ເນາະ ສາມແດງເນາະ ເຮົາກົດຊື້ຂຶ້ນໄປບາດໜຶ່ງວິນເນາະ. ເອົາ ສຸດຍອດເນາະທຸກຄົນເນາະ. ອັນນີ້ຂ້ອຍກໍໄດ້ແບ່ງປັນໃຫ້ທີມງານ ໄດ້ສອນໃຫ້ທີມງານຢູ່ເນາະ ສຳລັບເທັກນິກໂຕນີ້ທຸກຄົນເນາະ. ຖືວ່າຊ່ວງນີ້ນີ້ນຳໃຊ້ໄດ້ຜົນເນາະ ແລ້ວກໍເທຣດມີອັດຕາການຊະນະເລີຍເນາະ. ຫຼັງຈາກທີ່ໄດ້ນຳໃຊ້ໄປທຸກຄົນເນາະ ຕາມທີ່ທຸກຄົນເຫັນເລີຍເນາະ ຕາມທີ່ທຸກຄົນເຫັນເລີຍເນາະ. ກໍຖືວ່າປະມານນີ້ເລີຍທຸກຄົນເນາະ ສຳລັບການວິເຄາະທຸກຄົນເນາະ. ມາເບິ່ງວ່າຂ້ອຍໄດ້ກຳໄລຕາມເປົ້າແລ້ວບໍ່ເນາະ. ໂອ້ ອັດຕາການຊະນະຊ່ວງທ້າຍນີ້ວິນເນາະ ແລ້ວກໍພາດ ແລ້ວກໍວິນ ວິນທຸກຄົນເນາະ. ດຽວມາເບິ່ງກຳໄລຕາມເປົ້າແລ້ວບໍ່. ກຳໄລມາ ໂອ້ ເກີນເປົ້າເລີຍທຸກຄົນເນາະ. ເກີນເປົ້າເລີຍ ເກີນເປົ້າເລີຍ ເພາະວ່າເອົາງົບມາເນາະ 333 ຕອນນີ້ຂຶ້ນມາ 399.68 ເນາະ. ເຮົາຕັ້ງເປົ້າພຽງແຕ່ 50 ຫຼຽນເນາະ ໃນໜຶ່ງຮອບເນາະ ແຕ່ວ່າເຮົາໄດ້ກຳໄລເກີນເລີຍທຸກຄົນເນາະ ເກີນມາເນາະ. ວິນໄມ້ທຳອິດເນາະ ແລ້ວກໍພາດສີ່ເນາະ ແລ້ວກໍວິນໄມ້ທີຫ້າເນາະ ແລ້ວກໍວິນມາສີ່ໄມ້ຕິດເນາະ ພາດ ແລ້ວກໍວິນ ວິນທຸກຄົນເນາະ. ຖືວ່າກຳໄລມາ 87 ຫຼຽນແລ້ວທຸກຄົນເນາະ. 87 ຫຼຽນແລ້ວເນາະ. ກໍຖືວ່າກຳໄລຮອບນີ້ກໍຖືວ່າຕາມເປົ້າແຫຼະເນາະ ຕາມເປົ້າ. ແຕ່ວ່າ ມາ ດຽວຂ້ອຍຈະໄປອີກໄມ້ໜຶ່ງເດີທຸກຄົນເດີເນາະ ໃຫ້ໄດ້ກຳໄລ 100 ເດີ ໃຫ້ໄດ້ກຳໄລ 100 ຫຼຽນລະພັກເນາະ. ພັກເລີຍເນາະ ສຳລັບມື້ນີ້ເນາະ. ມື້ນີ້ເຂົ້າໄປເທຣດກະໄດ້ແດ່ເສຍແດ່ເນາະ ແຕ່ວ່າມາ ຂໍໄປອີກຈັກໄມ້ໜຶ່ງເດີທຸກຄົນເດີເນາະ ຂໍໄປອີກຈັກໄມ້ໜຶ່ງເນາະ. ດຽວເຮົາມາລຸ້ນເບິ່ງນຳກັນເນາະ. ທີມງານທີ່ເຂົ້າມາຮ່ວມກໍຫວັງວ່າຈະໄດ້ຄວາມຮູ້ ຫຼືວ່າເທັກນິກການເທຣດບໍ່ໜ້ອຍກໍຫຼາຍທຸກຄົນເນາະ. ໂອເຄ ປັບເງິນເລີຍເນາະ. ຍັງຂາດໄປປະມານຈັກຫຼຽນວະ? ໂອ້ ປະມານ 15 ຫຼຽນນີ້ໜ້າຈະໄດ້ເນາະ ເພາະວ່າ 87 ແລ້ວເນາະ. ໄປ 15 ຫຼຽນເດີ. ອໍເດີນີ້ຖ້າວ່າວິນນີ້ໄດ້ກຳໄລ 100 ເນາະ ໄດ້ກຳໄລ 100 ເນາະ. ສຳລັບຮອບນີ້ກໍອາດຈະໄດ້ປະມານຈັກ 70-80 ຫຼຽນເນາະ. ໂອເຄ ສາມ ສີ່ຂຽວ ໂອເຄ ມາ ຂາຍເດີ ອໍເດີນີ້ຂາຍເດີ. ກົດຂາຍລົງມາທຸກຄົນເນາະ ກົດຂາຍລົງມາ ອໍເດີນີ້. ຖ້າວ່າປິດແດງໃຫ້ເຮົາໄດ້ນີ້ ເຮົາຈະໄດ້ຕາມເປົ້າເລີຍເນາະ ກຳໄລເອົາມື້ລະ 100 ຫຼຽນ ມື້ລະ 200 ກະໄດ້ທຸກຄົນເນາະ. ຢ່າງໜ້ອຍກະເອົາບໍ່ຫຼາຍເນາະ ມື້ວັນເສົານີ້ກຣາຟມັນກະບໍ່ຄ່ອຍງາມເນາະ ມັນບໍ່ຄືວັນຈັນເຖິງວັນສຸກທຸກຄົນເນາະ. ໂອ້ ໂຄດງາມເລີຍ ມາ ຖ້າວ່າວິນນີ້ຕາມເປົ້າເລີຍມື້ນີ້ເນາະ. ມາ ເວລາກະຍັງທຸກຄົນເນາະ ເວລາມີຕິ່ງເຮົາກະຍັງເນາະ. ໂອເຄ ນິ່ງໄວ້ລູກ ແດງ ແດງ ໂອເຄ ວິນ ໂອເຄ ວິນ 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 ທຸກຄົນເນາະ. ໂອ້ ສຸດຍອດເນາະ ເຫັນບໍ່? ຫຼັງຈາກທີ່ຂ້ອຍຈັບຈຸດຕະຫຼາດໄດ້ເນາະ ເທຣດກະມີອັດຕາການຊະນະສູງເລີຍທຸກຄົນເນາະ. ດຽວມາເບິ່ງກຳໄລ 100 ກັບ 1 ຫຼຽນທຸກຄົນເນາະ. ຍອດຫຼາຍມື້ນີ້ເນາະ ເທຣດວອລຸ່ມບັກຫຼາຍໆເນາະ ແຕ່ວ່າກຳໄລໜ້ອຍດຽວເນາະ ເພາະວ່າເຂົ້າໄປເທຣດກະມີໄດ້ມີເສຍທຸກຄົນເນາະ. ອັນນີ້ເຮົາກະເບິ່ງຄືນເນາະ ໄດ້ຍ້ອນຫຍັງເສຍຍ້ອນຫຍັງເນາະ. ໂອ້ ຖືວ່າກຳໄລມາງາມໆໄດ໋ຮອບນີ້ທຸກຄົນເນາະ. ຖືວ່າຕາມເປົ້າເລີຍ ກຳໄລມາປະມານຈັກ 80 ຫຼຽນໄດ໋ຮອບນີ້ເນາະ. ຕັ້ງເປົ້າວ່າຢາກໄດ້ປະມານ 50 ແຕ່ວ່າໄດ້ມາປະມານ 80 ທຸກຄົນເນາະ. ກະຊ່ວງທ້າຍເນາະ ເຮົາກະເທຣດມີອັດຕາການຊະນະແດ່ເນາະ. ໂອເຄ ຈັບຈຸດຕະຫຼາດໄດ້ທຸກຄົນເນາະ. ກະແນ່ນອນທຸກຄົນ ທຸກໆການລົງທຶນມັນກະມີຄວາມສ່ຽງເນາະ, ທີມງານທີ່ວ່າເຂົ້າມາຮ່ວມກະໃຫ້ຕັ້ງໃຈສຶກສາເນາະ, ນຳເງິນເຢັນມາລົງທຶນຄັກແນ່ທຸກຄົນເນາະ. ກ່ອນລົງທຶນກະຕ້ອງສຶກສາໃຫ້ດີໆເນາະ, ບວກ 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 3.6 ແນ່ ໄດ້ 70 80 ພັນລະເດ້ທຸກຄົນເນາະ. ການຫາເງິນເນາະ ເຂົ້າມາເທຣດ 10 20 ນາທີເນາະ ໄດ້ກຳໄລ 10 ຫຼຽນກະ 2 ແສນປາຍລະເດ້ເນາະ. ຂ້ອຍມາເທຣດນີ້ກະເຫັນບໍ່ 100 ຫຼຽນນີ້ກະ ໂອ້ 2 ລ້ານປາຍລະເດ້ທຸກຄົນເນາະ. ເຮົາລອງຕີເປັນເງິນກີບລອງເບິ່ງເນາະ ມັນໄດ້ຫຼາຍໄດ໋ເນາະ. ຖ້າงั้ນກະໄດ້ກຳໄລກະຢ່າໂລບທຸກຄົນເນາະ, ຫຼັກໆລະຄວາມໂລບເນາະ ເຮັດໃຫ້ເຮົາເສຍເງິນເດີ. ອັນນີ້ກະຢາກຝາກໃຫ້ເລີຍເນາະ. ໂອເຄ ຖືວ່າຮອບນີ້ກໍຂອບໃຈທີມງານທີ່ວ່າເຂົ້າມາຮ່ວມທຸກຄົນເນາະ. ເອົາໄວ້ມື້ອື່ນເນາະ ໂມງເກົ່າໂມງເດີມ ເຂົ້າມາຮ່ວມວິເຄາະກາຟນຳກັນໄດ້ ເຂົ້າມາຮ່ວມສຶກສານຳກັນໄດ້ເນາະ. ການສຶກສາເປັນສິ່ງສຳຄັນທຸກຄົນເນາະ. ໂອເຄ ຖ້າงั้ນ ຖືວ່າມື້ນີ້ເນາະ ຂອບໃຈທຸກຄົນທີ່ວ່າເຂົ້າຮ່ວມເນາະ, ກຳໄລຄືເກົ່າເນາະ, ກຳໄລທຸກໆມື້ເລີຍທຸກຄົນເນາະ. ຫວັງວ່າມື້ອື່ນກໍຈະກຳໄລຄືເກົ່າເນາະ. ມື້ນີ້ກໍຖືວ່າປະມານນີ້ທຸກຄົນເນາະ. ໂອເຄ ບາຍບາຍເດີທຸກຄົນເດີ, ຂອບໃຈທຸກຄົນທີ່ເຂົ້າຮ່ວມເດີ. ໂອເຄ ບາຍບາຍ ໝານໆເດີ, ມີກຳໄລຖອນນຳ.